ຕິດຕາມເບິ່ງເປັນພິທີມອບໃບຕາຕັ້ງຄະນະບໍລິຫານປະຈຳສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນຄ່ຳວັນທີ 24 ທັນວາ 2025 ນີ້ ທີ່ຫໍທຳມະສະພາ ວັດພະທາດຫຼວງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດພິທີມອບໃບຕາຕັ້ງຄະນະບໍລິຫານງານປະຈຳສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໂດຍການເປັນປະທານ ແລະ ມອບໃບຕາຕັ້ງຂອງພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຄະນະປະທານກອງປະຊຸມ, ພະເຖລະນຸເຖລະ ແລະ ຜູ້ຊົງຄຸນວຸດທິພຸດທະສາສະໜາສະນິກະຊົນເຂົ້າຮ່ວມດ້ວຍກັນ. ໃນພິທີໄດ້ສະຫຼຸບຜົນກອງປະຊຸມຄັ້ງປະຖົມມະລຶກ ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ສະໄໝທີ 9. ໃນນີ້ມີຄະນະກຳມະການບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຈຳນວນ 99 ອົງ ທີ່ໄດ້ຮັບໃບຕາຕັ້ງຄະນະບໍລິຫານງານປະຈຳສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລະ ມອບໃບກຽດຕິຄຸນໃຫ້ແກ່ພະສົງທີ່ປະກອບສ່ວນໃນໄລຍະທີ່ຜ່ານມາ. ໃນການຈັດຕັ້ງປະຕິບັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 8 ພ້ອມທັງຍ້ອງຍໍຜົນສຳເລັດອັນພົ້ນເດັ່ນທີ່ພະເຖລະນຸເຖລະ ແລະ ກຳມະການສູນກາງ ອພສ ທຸກອົງທີ່ຍາດມາໄດ້ຢ່າງສຸດອົກສຸດໃຈ. ຜົນສຳເລັດທີ່ເປັນໜ້າຈົດຈຳລວມມີ ການນຳພາຈັດຕັ້ງປະຕິບັດມະຕິ, ນຳພາປະຕິບັດມະຕິກອງປະຊຸມໃຫຍ່ຜູ້ແທນສົງທົ່ວປະເທດຄັ້ງທີ 8 ຢ່າງຈົບງາມ, ພ້ອມທັງກຳນົດວິໄສທັດ ແລະ ແຜນວຽກງານຈຸດສຸມ 5 ປີ, ການປັບປຸງທຳມະນູນສົງລາວ ແລະ ນຳພາປັບປຸງທຳມະນູນປົກຄອງສົງລາວ ໃຫ້ແທດເໝາະກັບສະພາບແວດລ້ອມການເມືອງ ແລະ ສັງຄົມລາວໃນໄລຍະໃໝ່. ພາຍຫຼັງສຳເລັດພິທີ, ຄະນະບໍລິຫານງານປະຈຳສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ກໍໄດ້ໄປທັດສະນະສຶກສາທີ່ພິພິທະພັນສິລະປະລາວໜອງເຊື່ອມຕື່ມອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງພິທີທີ່ເພິ່ນກໍໄດ້ມີການມອບໃບຕາຕັ້ງຂອງທາງສູນກາງອົງການພຸດທະສາສະໜາແຫ່ງ ສປປ ລາວ ນັ້ນເອງທ່ານຜູ້ຊົມ.